ນິທານຊຽງມ້ຽງ ຕອນທີ 1 ການກຳເນີດຂອງຊຽງມ້ຽງ. ຄັ້ງໜຶ່ງ ຢູ່ບ້ານນ້ອຍໆແຫ່ງໜຶ່ງ ມີຊາຍຄົນໜຶ່ງຊື່ວ່າຊຽງມ້ຽງ. ລາວເປັນຊາຍໜຸ່ມທີ່ມີສະຕິປັນຍາ ແລະ ສະຫຼາດສະຫຼຽວ, ເປັນທີ່ຮັກຂອງຊາວບ້ານ. ມື້ໜຶ່ງ ເຈົ້າເມືອງໄດ້ຍິນວ່າຊຽງມ້ຽງເປັນຄົນສະຫຼາດ, ສະນັ້ນ ເຈົ້າເມືອງຢາກທົດສອບຄວາມສະຫຼາດຂອງລາວ. ໃນມື້ຕໍ່ມາ ເຈົ້າເມືອງໄດ້ສົ່ງຄົນໄປເອີ້ນຊຽງມ້ຽງ ແລະ ສັ່ງໃຫ້ລາວນຳຄວາຍກິນເຂົ້າມາໃຫ້ພາຍໃນ 7 ວັນ. ຖ້າຊຽງມ້ຽງເຮັດບໍ່ໄດ້, ຊຽງມ້ຽງຈະຖືກລົງໂທດ. ເມື່ອຊຽງມ້ຽງຟັງເລື່ອງນີ້ ກໍຍອມຮັບຄຳສັ່ງໂດຍບໍ່ຈົ່ມ. ເມື່ອຊຽງມ້ຽງມາຮອດເຮືອນ, ຊຽງມ້ຽງໄດ້ໄຕ່ຕອງກ່ຽວກັບວິທີການແກ້ໄຂບັນຫາ ແລະ ຫຼັງຈາກນັ້ນ ລາວກໍມີແຜນ ແລະ ແນວຄິດວິທີການແກ້ໄຂ. ໃນມື້ທີ່ເຈົ້າເມືອງນັດໝາຍເປັນມື້ທີ 7, ຊຽງມ້ຽງໄດ້ນຳເອົາກະບອກໄມ້ໄຜ່ມາ. ພາຍໃນແມ່ນເອົາເຂົ້າໜຽວຍັດໃສ່ໃນກະບອກໄມ້ໄຜ່ ແລະ ເຊືອກທີ່ໃຊ້ມັດຄວາຍແມ່ນຖືເຂົ້າໄປຖວາຍເຈົ້າເມືອງ. ຊຽງມ້ຽງໄດ້ມອບທໍ່ໄມ້ໄຜ່ໃຫ້ເຈົ້າເມືອງ ແລ້ວກ່າວວ່າ, ນີ້ແມ່ນຄວາຍກິນເຂົ້າ, ມີເຂົ້າຢູ່ຂ້າງໃນ, ເຊືອກນີ້ໃຊ້ມັດຄວາຍ. ເຈົ້າເມືອງຫົວຂວັນ ເມື່ອໄດ້ຍິນຄຳເວົ້າຂອງຊຽງມ້ຽງ ແລະ ກ່າວວ່າ, ເຈົ້າມີປັນຍາໄວ ແລະ ມີຄວາມສະຫຼາດມີໄຫວພິບ. ສະນັ້ນ ພະຍາບໍ່ໄດ້ລົງໂທດລາວ. ນັບຕັ້ງແຕ່ນັ້ນມາ, ຊື່ສຽງຂອງຊຽງມ້ຽງແຜ່ຂະຫຍາຍໄປອີກ. ເປັນຫຍັງເຈົ້າເມືອງຈຶ່ງພໍໃຈ ແລະ ບໍ່ລົງໂທດຊຽງມ້ຽງ? ຊຽງມ້ຽງເປັນຜູ້ສະຫຼາດ ແລະ ເກັ່ງ, ສະນັ້ນເມື່ອເຈົ້າເມືອງສັ່ງໃຫ້ຊອກຫາຄວາຍກິນເຂົ້າມາໃຫ້, ແທ້ຈິງແລ້ວ ພະຍາບໍ່ໄດ້ຄິດທີ່ຢາກຈະໃຫ້ຫາຄວາຍມາໃຫ້, ແຕ່ຢາກໃຫ້ໃຊ້ປັນຍາຂອງລາວໃນການຕີຄວາມໝາຍຢ່າງຄ່ອງແຄ້ວ. ຊຽງມ້ຽງໄດ້ໃຊ້ຄຳເວົ້າເພື່ອຕອບຄຳສັ່ງຂອງເຈົ້າເມືອງ ໂດຍບໍ່ເອົາຄວາຍແທ້ມາ, ແຕ່ໃຊ້ວັດຖຸທີ່ສາມາດແທນຄຳວ່າຄວາຍກິນເຂົ້າ. ຄວາຍກິນເຂົ້າ, ຊຽງມ້ຽງໄດ້ຕີຄວາມໝາຍວ່າ ຄວາຍນັ້ນເປັນພຽງສັນຍະລັກຂອງສິ່ງທີ່ກິນເຂົ້າ. ດັ່ງນັ້ນ ລາວໄດ້ເອົາໄມ້ໄຜ່ມາ, ແລ້ວຂ້າງໃນໄມ້ໄຜ່ເຕັມໄປດ້ວຍເຂົ້າໜຽວແທນ. ສ່ວນເຊືອກຄວາຍ, ນີ້ແມ່ນຄວາມສະຫຼາດອີກໜຶ່ງຄຳ ທີ່ຊຽງມ້ຽງເອົາເຊືອກທີ່ໃຊ້ມັດຄວາຍມາໃຫ້ເບິ່ງ, ຄືວ່າໄດ້ເອົາຄວາຍມານຳ, ໃນເມື່ອຄວາມເປັນຈິງແລ້ວບໍ່ມີຄວາຍ. ແລ້ວເປັນຫຍັງເຈົ້າເມືອງຈຶ່ງພໍໃຈ? ເຈົ້າເມືອງບໍ່ຢາກໃຫ້ເອົາຄວາຍມາຕັ້ງແຕ່ຕົ້ນ, ແຕ່ຢາກທົດສອບຄວາມສະຫຼາດຂອງຊຽງມ້ຽງ. ເມື່ອເຫັນວ່າຊຽງມ້ຽງສາມາດໃຊ້ປັນຍາແກ້ໄຂບັນຫາທີ່ບໍ່ຄາດຄິດໄດ້, ເຈົ້າເມືອງດີໃຈ ແລະ ຫົວດ້ວຍຄວາມຍິນດີ, ເນື່ອງຈາກວ່າມັນສະແດງໃຫ້ເຫັນເຖິງຄວາມສະຫຼາດຂອງຊຽງມ້ຽງ ແລະ ຄວາມສາມາດໃນການຫຼິ້ນຄຳເວົ້າຂອງລາວ. ຕອນທີ 2 ຊຽງມ້ຽງ ແລະ ຄຳຖາມຂອງເຈົ້າເມືອງ. ຫຼັງຈາກທີ່ຊຽງມ້ຽງສະແດງໃຫ້ເຫັນໄຫວພິບຂອງຕົນ ແລະ ໄດ້ຮັບການຍອມຮັບ, ເຈົ້າເມືອງຕ້ອງການທົດສອບຄວາມຮູ້ຂອງລາວຫຼາຍຂຶ້ນ. ມື້ໜຶ່ງ ເຈົ້າເມືອງໄດ້ເອີ້ນຊຽງມ້ຽງມາພົບ, ຫຼັງຈາກນັ້ນໃຫ້ບັນຫາໃໝ່ກັບລາວ. ພາຍໃນ 3 ມື້, ຊອກຫາບາງສິ່ງບາງຢ່າງທີ່ກ້າວໄປຂ້າງໜ້າ ແຕ່ບໍ່ເຄີຍຖອຍຫຼັງ ແລະ ສະແດງໃຫ້ຂ້ອຍເຫັນ. ຖ້າເຈົ້າເຮັດບໍ່ໄດ້, ເຈົ້າຈະຖືກລົງໂທດ. ເມື່ອຊຽງມ້ຽງໄດ້ຍິນດັ່ງນັ້ນ ແລະ ຍອມຮັບຄຳສັ່ງ, ພາຍໃນລາວໄດ້ຍິ້ມເລັກນ້ອຍ, ເພາະວ່າລາວຮູ້ທັນທີວ່າຄຳຕອບຂອງຄຳຖາມນີ້ແມ່ນຫຍັງ. ເມື່ອ 3 ມື້ຜ່ານໄປ, ຊຽງມ້ຽງມາພົບເຈົ້າເມືອງພ້ອມເຄື່ອງບາງຢ່າງໃນມື. ເຈົ້າເມືອງຫຼຽວເບິ່ງດ້ວຍຄວາມສົງໄສ, ກ່ອນທີ່ຊຽງມ້ຽງຈະເອົາກະດູກປາໃຫ້ເຈົ້າເມືອງ ແລະ ເວົ້າວ່າ, ທ່ານເຈົ້າເມືອງ, ນີ້ແມ່ນຄຳຕອບຂອງຂ້ອຍ. ກະດູກປານີ້ ເມື່ອຢູ່ໃນປາກຂອງປາ, ມັນຈະຊີ້ໄປຂ້າງໜ້າສະເໝີ. ບໍ່ວ່າປາຈະລອຍໄປທາງໃດ, ກະດູກຂອງມັນບໍ່ເຄີຍກັບຄືນ. ເຈົ້າເມືອງຕົກຕະລຶງຊົ່ວຄາວເມື່ອໄດ້ຍິນເລື່ອງນີ້, ກ່ອນທີ່ຈະຫົວອອກມາດັງໆດ້ວຍຄວາມພໍໃຈ. ເຈົ້າສະຫຼາດຫຼາຍ, ຊຽງມ້ຽງ. ຂ້ອຍຄິດວ່າເຈົ້າຈະຫາຄຳຕອບບໍ່ໄດ້ແລ້ວ. ຈາກນັ້ນຊຽງມ້ຽງກໍໄດ້ຮັບລາງວັນຈາກເຈົ້າເມືອງ ແລະ ຊື່ສຽງຂອງລາວໄດ້ແຜ່ລາມອອກໄປ. ຊາວບ້ານເວົ້າເລື່ອງປັນຍາຂອງຊຽງມ້ຽງທີ່ບໍ່ມີໃຜສາມາດປຽບໄດ້. ຄຳອະທິບາຍ. ເປັນຫຍັງພະຍາຈຶ່ງພໍໃຈ ແລະ ບໍ່ລົງໂທດຊຽງມ້ຽງ? ເຈົ້າເມືອງຕັ້ງບັນຫາວ່າ ຊອກຫາບາງສິ່ງບາງຢ່າງທີ່ກ້າວໄປຂ້າງໜ້າແຕ່ບໍ່ເຄີຍຖອຍຫຼັງ. ເບິ່ງຄືວ່າມັນເປັນຄຳຖາມທີ່ຍາກ, ເນື່ອງຈາກວ່າເກືອບທຸກສິ່ງທຸກຢ່າງມີໂອກາດກ້າວຖອຍຫຼັງໄດ້ສະເໝີ. ແຕ່ຊຽງມ້ຽງໄດ້ໃຊ້ປັນຍາຄິດຈາກມຸມທີ່ແຕກຕ່າງ. ກະດູກປາແມ່ນຄຳຕອບສະເພາະ. ກະດູກປາມີຮູບຮ່າງຂອງກະດູກຂ້າງທີ່ຈັດຢູ່ໃນທິດທາງດຽວກັນ. ເມື່ອຕິດຢູ່ໃນໂຕປາ, ກະດູກຂອງມັນຊີ້ໄປຂ້າງໜ້າສະເໝີ. ບໍ່ວ່າປາຈະລອຍໄປທາງໃດ, ກະດູກໃນຮ່າງກາຍຂອງມັນບໍ່ເຄີຍຫັນກັບມາ. ນີ້ໝາຍຄວາມວ່າ ກະດູກປາແມ່ນຊີ້ໄປຂ້າງໜ້າສະເໝີ. ດັ່ງນັ້ນ, ມັນຕອບສະໜອງຄວາມຕ້ອງການຂອງເຈົ້າເມືອງ. ນິທານຊຽງມ້ຽງຕອນທີ 3. ຫຼັງຈາກຊຽງມ້ຽງແກ້ໄຂບັນຫາຂອງເຈົ້າເມືອງຫຼາຍເທື່ອແລ້ວ, ຊື່ສຽງຂອງລາວໄດ້ແຜ່ລາມໄປໄກ. ມື້ໜຶ່ງ, ເຈົ້າເມືອງຕ້ອງການທີ່ຈະທົດສອບໄຫວພິບຂອງລາວອີກເທື່ອໜຶ່ງ. ສະນັ້ນ, ຈຶ່ງເອີ້ນລາວ ແລະ ສັ່ງວ່າ, ໃນ 3 ມື້, ເຈົ້າຕ້ອງກິນເຂົ້າທັງໝົດໃນທົ່ງນາ. ຖ້າເຈົ້າເຮັດບໍ່ໄດ້, ເຈົ້າຈະຖືກລົງໂທດ. ເມື່ອໄດ້ຍິນແນວນັ້ນ, ຊາວບ້ານທີ່ໄດ້ຍິນຂ່າວກໍເປັນຫ່ວງ, ເພາະບໍ່ມີທາງທີ່ຄົນຄົນໜຶ່ງຈະກິນເຂົ້າໝົດທົ່ງນາ. ແຕ່ຊຽງມ້ຽງບໍ່ໄດ້ສະແດງອາການຊັອກ ຫຼື ຢ້ານກົວຫຍັງເລີຍ. ຊຽງມ້ຽງຈະແກ້ໄຂບັນຫາແນວໃດ? ເມື່ອ 3 ມື້ຜ່ານໄປ, ຊຽງມ້ຽງມາຫາເຈົ້າເມືອງພ້ອມດ້ວຍຖ້ວຍເຂົ້າໃນມື ແລະ ເວົ້າວ່າ, ທ່ານເຈົ້າເມືອງ, ຂ້ອຍໄດ້ກິນເຂົ້າທັງໝົດໃນທົ່ງນາແລ້ວ. ເຈົ້າເມືອງເຮັດໜ້າຕົກຕະລຶງ ແລະ ຖາມວ່າ, ເຈົ້າໝາຍຄວາມວ່າແນວໃດ? ຊຽງມ້ຽງຍິ້ມກ່ອນທີ່ຈະອະທິບາຍ, ຂ້າພະເຈົ້າເກັບກ່ຽວເຂົ້າຈາກທົ່ງນາ ແລະ ສີເຂົ້າຈົນກາຍເປັນເຂົ້າ. ຫຼັງຈາກນັ້ນເອົາເຂົ້າໄປຫຸງເປັນເຂົ້າສຸກ ແລ້ວກໍຕັກໃສ່ຖ້ວຍນີ້ ແລ້ວກິນຈົນໝົດ. ຂ້າພະເຈົ້າໄດ້ກິນເຂົ້າທັງໝົດໃນທົ່ງນາແລ້ວ. ເຈົ້າເມືອງຄິດຊົ່ວໄລຍະໜຶ່ງ ກ່ອນທີ່ທ່ານຈະຫົວຂຶ້ນດັງໆ, ເຈົ້າສະຫຼາດຫຼາຍ, ຊຽງມ້ຽງ. ສຸດທ້າຍ, ຊຽງມ້ຽງໄດ້ຮັບລາງວັນ ແລະ ລາວຍັງສືບຕໍ່ໄດ້ຮັບການຍ້ອງຍໍສຳລັບຄວາມສະຫຼາດຂອງລາວ. ຄຳອະທິບາຍຄຳເວົ້າຊຽງມ້ຽງ. ຊຽງມ້ຽງເວົ້າວ່າ, ຂ້ອຍໄດ້ກິນເຂົ້າທັງໝົດໃນທົ່ງນາ, ເຊິ່ງຟັງແລ້ວບໍ່ໜ້າຈະເປັນເລື່ອງທົ່ວໄປ, ເພາະວ່າບໍ່ມີທາງທີ່ຄົນຄົນໜຶ່ງຈະກິນເຂົ້າທັງໝົດທີ່ປູກໃນທົ່ງນາໄດ້. ແຕ່ໃນຄວາມເປັນຈິງ, ຊຽງມ້ຽງໃຊ້ປັນຍາຂອງລາວໃນການຕີຄວາມໝາຍຂອງຄຳສັບຕ່າງໆ. ກິນເຂົ້າໝົດທຸກທົ່ງ ບໍ່ໄດ້ໝາຍຄວາມວ່າກິນເຂົ້າທີ່ປູກຢູ່ໃນນາ, ມັນໝາຍຄວາມວ່າກິນເຂົ້າທີ່ມາຈາກນາ. ມີຂັ້ນຕອນດັ່ງຕໍ່ໄປນີ້: ການເກັບກ່ຽວເຂົ້າ, ເຂົ້າທີ່ປູກໃນນາຖືກເກັບກ່ຽວ. ການສີເຂົ້າ, ນຳເອົາເຂົ້າເປືອກໄປສີເປັນເຂົ້າສານ. ຫຸງເຂົ້າ, ນຳເອົາເຂົ້າສານໄປຫຸງເປັນເຂົ້າສຸກ. ເມື່ອຕັກເຂົ້າທີ່ໄດ້ຈາກທົ່ງນາໃສ່ຖ້ວຍ ແລະ ກິນຈົນໝົດ, ຊຽງມ້ຽງຈຶ່ງພິຈາລະນາວ່າລາວກິນເຂົ້າໝົດນາແລ້ວ. ເປັນຫຍັງເຈົ້າເມືອງຈຶ່ງພໍໃຈ? ຊຽງມ້ຽງບໍ່ໄດ້ເຮັດຕາມຄຳສັ່ງຂອງເຈົ້າເມືອງ, ພຽງແຕ່ຕີຄວາມໝາຍຄຳສັ່ງຈາກທັດສະນະທີ່ແຕກຕ່າງກັນ. ກິນເຂົ້າໝົດທຸກທົ່ງ, ດັ່ງທີ່ຊຽງມ້ຽງເຮັດ, ມັນເປັນໄປໄດ້ໃນຕົວຈິງແລ້ວ. ຄຳຕອບຂອງຊຽງມ້ຽງລາວໃຊ້ປັນຍາ ແທນທີ່ຈະໃຊ້ກຳລັງ. ເຈົ້າເມືອງມັກຄົນທີ່ມີຄວາມສະຫຼາດ ແລະ ມີໄຫວພິບ. ສະນັ້ນ, ລາວຫົວເຍາະເຍີ້ຍຢ່າງມີຄວາມສຸກ ແລະ ບໍ່ໄດ້ລົງໂທດ.